ເຫຼົ່າຮົບເຕັກນິກນຳໃຊ້ເຄື່ອງມືທັນສະໄໝເຂົ້າໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ດ້ວຍການນຳໃຊ້ເຄື່ອງມືອຸປະກອນທັນສະໄໝເຂົ້າໃນການຊອກຄົ້ນຊອກຫາຜູ້ປະສົບໄພທີ່ຕົກຄ້າງຢູ່ທາງນ້ຳ ແລະ ທາງບົກ, ພ້ອມທັງຮັບປະກັນວຽກງານທາງດ້ານເຕັກນິກໃຫ້ແກ່ບັນດາເຫຼົ່າຮົບຢູ່ພາກສະໜາມ. ອີງຕາມຂ່າວຈາກໜັງສືພິມກອງທັບໃຫ້ຮູ້ວ່າ, ໃນໂອກາດເຂົ້າຮ່ວມການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ທີ່ກອງທັບປະຊາຊົນລາວເປັນເຈົ້າພາບ, ສະຫາຍພັນເອກ ວິນທອງ ໄຊຍະວົງ ຮອງຫົວໜ້າກົມເສນາເຕັກນິກ ກົມໃຫຍ່ເຕັກນິກກອງທັບ, ຫົວໜ້າອະນຸກຳມະການຮັບປະກັນເຕັກນິກ ໄດ້ໃຫ້ຮູ້ວ່າ, ພາຍຫຼັງທີ່ໄດ້ຮັບຄຳສັ່ງຈາກຂັ້ນເທິງ, ພວກເຮົາໄດ້ຈັດຕັ້ງມອບໝາຍໜ້າທີ່ໃຫ້ແຕ່ລະກົມວິຊາສະເພາະເຮັດວຽກງານກະກຽມ, ສ້າງບັນດາເອກະສານນິຕິກຳຕ່າງໆ, ສ້າງແຜນການຮັບປະກັນເຕັກນິກ, ແຜນການເຄື່ອນກຳລັງເຂົ້າຍຶດສະໜາມ, ກວດກາພາຫະນະທັງໝົດຂອງບັນດາກົມກອງທີ່ເຂົ້າຮ່ວມຝຶກຊ້ອມ, ສະພາບເຕັກນິກຕ້ອງ 95% ຂຶ້ນໄປ. ປັດຈຸບັນໄດ້ເຂົ້າຍຶດສະໜາມ, ສາມາດຮັບປະກັນໄດ້ທາງດ້ານເຕັກນິກໃນການຝຶກຊ້ອມ. ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ມີຄວາມໝາຍຄວາມສຳຄັນ, ໂດຍສະເພາະຕໍ່ການຝຶກນຳໃຊ້ເຄື່ອງມືອຸປະກອນທັນສະໄໝ ເຂົ້າໃນການຊອກຄົ້ນຊອກຫາຜູ້ປະສົບໄພທີ່ຕົກຄ້າງຢູ່ທາງນ້ຳ ແລະ ທາງບົກ. ໃນບັ້ນຝຶກຊ້ອມຄັ້ງນີ້, ກົມໃຫຍ່ເຕັກນິກກອງທັບໄດ້ນຳໃຊ້ເຕັກໂນໂລຊີສະໄໝໃໝ່ເຂົ້າຊ່ວຍ, ເຊັ່ນ ນຳໃຊ້ໂດຣນ ເພື່ອບິນຊອກຄົ້ນຫາຜູ້ປະສົບໄພທາງບົກ ແລະ ທາງນ້ຳ. ເມື່ອພົບເຫັນຜູ້ປະສົບໄພແລ້ວ, ປະສານສົ່ງຈຸດພິກັດໃຫ້ກຳລັງກອບກູ້ເຂົ້າຊ່ວຍເຫຼືອຢ່າງທັນເວລາ ແລະ ມີຄວາມປອດໄພ. ນອກນີ້ຍັງເປັນການຍົກລະດັບສີມືການສ້ອມແປງ, ແກ້ໄຂບັນຫາການເປ່ເພຕິດຂັດຂອງພາຫະນະ, ລົດ, ເຮືອ ຢູ່ພາກສະໜາມຕົວຈິງ, ການສ້ອມແປງໃຫ້ມີທັກສະ ແລະ ທ່ວງທັນກັບສະພາບການຕົວຈິງ. ແຜນການກະກຽມຝຶກຊ້ອມຂອງເຫຼົ່າຮົບເຕັກນິກ ໄດ້ຮັບການມອບໝາຍໃຫ້ນຳໃຊ້ກຳລັງໂດຣນ ເພື່ອບິນຊອກຄົ້ນຫາຜູ້ປະສົບໄພທີ່ຕິດຄ້າງຢູ່ຕາມຕົ້ນໄມ້, ເກາະດອນ ຫຼື ລອຍຢູ່ເທິງໜ້ານ້ຳ ແລະ ຜູ້ປະສົບໄພຈາກດິນເຊົາເຈື່ອນ, ດິນຖະຫຼົ່ມ, ຖືກດິນທັບຖົມ ຫຼື ຄ້າງຢູ່ຕາມປ່າ. ເມື່ອພົບເຫັນແລ້ວສົ່ງຈຸດພິກັດໃຫ້ກຳລັງກອບກູ້ ເພື່ອເຂົ້າຊ່ວຍເຫຼືອທັນເວລາ ແລະ ມີຄວາມປອດໄພ. ນັບແຕ່ເຂົ້າຍຶດສະໜາມ, ກຳລັງເຫຼົ່າຮົບເຕັກນິກໄດ້ເລັ່ງສ້າງ ແລະ ປັບປຸງສະໜາມ, ບ່ອນພັກເຊົາ, ເຄື່ອນໄຫວກວດກາພາຫະນະທັງໝົດ, ກະກຽມປະກອບໂດຣນເພື່ອເຂົ້າຮ່ວມການຝຶກຊ້ອມໃຫ້ທັນຕາມແຜນການ ແລະ ໃຫ້ມີຄວາມປອດໄພ, ເຊິ່ງການກະກຽມມາຮອດປັດຈຸບັນສຳເລັດ 100%. ໃນໄລຍະຜ່ານມາ, ເຫຼົ່າຮົບເຕັກນິກໄດ້ເຂົ້າຮ່ວມການຝຶກຊ້ອມຫຼາຍບັ້ນຮົບທີ່ຈັດຂຶ້ນຢູ່ ສປປ ລາວ ແລະ ປະເທດເພື່ອນມິດ, ເຊິ່ງຜ່ານການເຂົ້າຮ່ວມໃນໄລຍະທີ່ຜ່ານມາເຫັນວ່າໄດ້ຮັບຜົນສຳເລັດ, ສາມາດຍົກລະດັບການສ້ອມແປງພາຫະນະ, ລົດ, ເຮືອ, ການບັນຊາໂດຣນມີຄວາມຊຳນິຊຳນານກວ່າເກົ່າ, ວຽກງານປະສານສົມທົບມີຄວາມຄ່ອງຕົວ ແລະ ການນຳໃຊ້ພາຫະນະເຕັກນິກມີຄວາມທັນສະໄໝ, ວ່ອງໄວ ແລະ ທັນການ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.